ສະຫາຍ ສິດທິໄຊ ເກດຕະວົງ ເປັນຄະນະພັກຮາກຖານບໍລິສັດເບຍລາວ ຈຳກັດ. ສະໜັບສະໜູນໂດຍ ເປັບຊີ. ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 3 ຂອງຄະນະພັກຮາກຖານບໍລິສັດເບຍລາວ ຈຳກັດ ຊຶ່ງຂຶ້ນກັບອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າ ໄດ້ເປີດຂຶ້ນ ແລະ ປິດລົງໃນວັນທີ 18 ທັນວາ 2025 ທີ່ຫ້ອງປະຊຸມຊັ້ນ 5 ບໍລິສັດເບຍລາວ ຈຳກັດ ໂດຍການເປັນປະທານຂອງສະຫາຍ ສິດທິໄຊ ເກດຕະວົງ ຄະນະພັກກະຊວງ, ເລຂາຄະນະພັກຮາກຖານບໍລິສັດເບຍລາວ ຈຳກັດ, ໃຫ້ກຽດເຂົ້າຮ່ວມຂອງສະຫາຍ ພຸດທະວັນ ນັນທະວົງ ກຳມະການປະຈຳພັກ, ປະທານຄະນະກວດກາພັກກະຊວງອຸດສາຫະກຳ ແລະ ການຄ້າ. ໃນພິທີ ສະຫາຍ ສິດທິໄຊ ເກດຕະວົງ ເລຂາຄະນະພັກຮາກຖານບໍລິສັດເບຍລາວ ຈຳກັດ ໄດ້ໃຫ້ກຽດກ່າວເປີດກອງປະຊຸມຢ່າງເປັນທາງການ ແລະ ໄດ້ຜ່ານຮ່າງລາຍງານການເມືອງຕໍ່ກອງປະຊຸມໃຫຍ່ ເພື່ອທົບທວນ ແລະ ຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນຄັ້ງທີ 3 ຂອງຕົນ ຕະຫຼອດໄລຍະຜ່ານມາ ແລະ ຍົກໃຫ້ເຫັນດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງທີ່ຕ້ອງໄດ້ປັບປຸງແກ້ໄຂ, ພ້ອມທັງກຳນົດທິດທາງແຜນການສູ້ຊົນແຕ່ນີ້ຮອດປີ 2030 ບົນພື້ນຖານເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າຄັ້ງທີ 6 ແລະ ແຜນພັດທະນາຂະແໜງອຸດສາຫະກຳ ແລະ ການຄ້າ 5 ປີໃນຕໍ່ໜ້າ ໃຫ້ປາກົດຜົນເປັນຈິງ. ພ້ອມນີ້ ຮອງເລຂາຄະນະພັກຮາກຖານບໍລິສັດເບຍລາວ ກໍໄດ້ຂຶ້ນຜ່ານຮ່າງບົດສຳຫຼວດການນຳລວມຕໍ່ທີ່ປະຊຸມ. ພາຍຫຼັງການກ່າວອຳລາໜ້າທີ່ຂອງຄະນະພັກຮາກຖານຊຸດເກົ່າ, ຜູ້ແທນກອງປະຊຸມໃຫຍ່ໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ໃນການເລືອກຕັ້ງເອົາຄະນະພັກຮາກຖານບໍລິສັດເບຍລາວ ຈຳກັດ ຄັ້ງທີ 3 ຊຶ່ງມີຜູ້ອອກສະໝັກເລືອກຕັ້ງທັງໝົດເຈັດສະຫາຍ, ເລືອກເອົາຫ້າສະຫາຍຄື 1. ສະຫາຍ ສິດທິໄຊ ເກດຕະວົງ, 2. ສະຫາຍ ສົມຈັນ ອຸບປະໄຊ, 3. ສະຫາຍ ຫົງດາວັນ ແສງພິມທອງ, 4. ສະຫາຍ ພຸດທະວົງ ຈິດຕະພົງ, 5. ສະຫາຍ ນາງ ມຸກທິດາ ດິນທອງໃສ. ກອງປະຊຸມຄັ້ງປະຖົມມະເລີກໄດ້ເປັນເອກະພາບເລືອກເອົາເລຂາ, ຮອງເລຂາ ແລະ ປະທານກວດກາ ປະກອບມີ ສະຫາຍ ສິດທິໄຊ ເກດຕະວົງ ເປັນເລຂາຄະນະພັກຮາກຖານ, ສະຫາຍ ສົມຈັນ ອຸບປະໄຊ ເປັນຮອງເລຂາຄະນະພັກຮາກຖານ, ສະຫາຍ ຫົງດາວັນ ແສງພິມທອງ ເປັນປະທານກວດກາ, ສະຫາຍ ພຸດທະວົງ ຈິດຕະພົງ ແລະ ສະຫາຍ ຈັນສະໝອນ ພອງຈັນທາ ເປັນຮອງປະທານກວດກາ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.